ສະບາຍດີທຸກໆຄົນ. ຕອນນີ້ກໍເລີ່ມຊິແລງໆຄ່ຳໆແລ້ວເນາະ. ພໍດີຍັງບໍ່ທັນໄດ້ກິນເຂົ້າແລງ ແຕ່ວ່ານ້າບ່າວເພິ່ນໄດ້ຊື້ໄກ່ມາໃຫ້ກິນ. ນ້າບ່າວຊື້ມາໃຫ້ເນາະ. ພວກເຮົາມາເບິ່ງວ່າມັນຈະເປັນແນວໃດ. ນີ້ເນາະ ກະປະມານ ມີປະມານ ເພິ່ນຊື້ມາໃຫ້ແມ່ນໜຶ່ງ ສອງ ສາມ ສີ່ ຫ້າ ຫົກ ເຈັດ ແປດ ເກົ້າ ປະມານເກົ້າຂາ. ເບິ່ງເດີ ວ່າມັນຊິແຊບຈັ່ງໃດ. ມັນເປັນຄືກັນກັບເອືອກບາງສິ່ງບາງຢ່າງ ແລ້ວກະມີເຜັດໆພ້ອມໜ້ອຍໜຶ່ງ. ເບິ່ງຊິ ຊິມເບິ່ງ. ໂຕທີ່ເຂົາເຈົ້າເອືອກເນາະ ມັນຫວານ ແຕ່ບໍ່ແມ່ນຫວານຫຼາຍ ແຕ່ວ່າອອກເຜັດ ແລະ ໂຕທີ່ມັນເອືອກທາງນອກນະ ມັນມີຄວາມ ເຂົາເອີ້ນວ່າ ຄືກັນກັບແຈ່ວລູກຊີ້ນ ແຕ່ວ່າບໍ່ແມ່ນເຂັ້ມຂຸ້ນຫັ້ນນະ ບໍ່ແມ່ນໜຽວໜືບຫັ້ນນະ. ແລ້ວກໍມີລົດຊາດເຜັດ ລົດຊາດເຜັດ ຄືແຈ່ວລູກຊີ້ນ ແລ້ວກໍຫວານໜ້ອຍໜຶ່ງ ບໍ່ຫວານຫຼາຍ ບໍ່ອອກຫວານ ບໍ່ອອກຫວານ ແບບພໍຮູ້ສຶກວ່າມັນມີລົດຫວານຊື່ໆ ແຕ່ວ່າບໍ່ເຄັມ. ແມ່ນແບບຫວານໜ້ອຍໜຶ່ງປະສົມກັບໝາກເຜັດ ແຕ່ວ່າບໍ່ເຄັມ. ກັບອີກຢ່າງໜຶ່ງເນາະ ຢາກຈະອະທິບາຍໃຫ້ຟັງວ່າ ອາຫານຢູ່ອາເມລິການະ ສ່ວນຫຼາຍເຂົາເຈົ້າບໍ່ໄດ້ໃສ່ນ້ຳຕານເດ້. ບາງເທື່ອ ບາງທີ ບາງເທື່ອເນາະ ອັນນີ້ອາດຈະເປັນສາເຫດໜຶ່ງທີ່ເຮັດໃຫ້ເຮົາບໍ່ໄດ້ຕຸ້ຍ ເພາະວ່າອາຫານຢູ່ປະເທດລາວຍາມໃດເຂົາເຈົ້າກໍໃສ່ແບບເນັ້ນໜັກແຕ່ແບບນ້ຳຕານ ໂດຍສະເພາະແມ່ນນ້ຳຕານ ເກືອ ແມ່ນ ແລະກໍເຜັດ. ແຕ່ວ່າຢູ່ອາເມລິກາແມ່ນ ເຂົາເຈົ້າກໍບໍ່ໄດ້ມັກກິນເຜັດ. ແມ່ນໆ ເຂົາເອີ້ນວ່າລົດຊາດທີ່ແບບບໍ່ແມ່ນຈັດຈ້ານຫຼາຍເກີນໄປ ແລ້ວກໍເຂົາເຈົ້າຈະບໍ່ໄດ້ໃສ່ຫວານແບບຄືກິນເຝີເນາະ ໄປຮ້ານເຝີ ເກືອບວ່າຊິບໍ່ມີນ້ຳຕານເລີຍ. ໝາກເຜັດເຂົາເຈົ້າຫັ້ນນະ ໃສ່ເປັນບ່ວງແກງຫັ້ນນະ ກໍບໍ່ເຜັດ. ແຕ່ວ່າເຂົາເຈົ້າມີອັນນ່າ ສະອິ້ວ ແມ່ນ ມີສະອິ້ວ ມີຊອສໝາກເຜັດ ແຕ່ວ່າບໍ່ມີນ້ຳຕານ. ກະອາດຈະເປັນສາເຫດໜຶ່ງທີ່ເຮັດໃຫ້ເຮົາແບບຈ່ອຍລົງເນາະ. ກະເຮົາຮູ້ສຶກວ່າເຮົາອາດຈະຈ່ອຍລົງຕອນຢູ່ລາວ ຕອນຢູ່ລາວເນາະ ໜ້າເຕັມໆຫັ້ນນະ ກະຊິປະມານ 74 ກິໂລ 75 ກິໂລ ແຕ່ວ່າຕອນນີ້ຫັ້ນອາດຈະຢູ່ໃນ 69 ຫຼື 68 ແມ່ນອາດຈະລົງ 5 ກິໂລນີ້ແຫຼະ ປະມານ 5 ກິໂລ ເພາະວ່າບໍ່ໄດ້ຊັ່ງນ້ຳໜັກເບິ່ງ. ແຕ່ວ່າເຖິງຢ່າງໃດກໍຕາມແຕ່ ອາຫານຢູ່ອາເມລິກາເນາະ ເຂົາເຈົ້າຈະບໍ່ເນັ້ນໜັກຄວາມຫວານ ຈະບໍ່ເນັ້ນໜັກຄວາມຫວານ ແລ້ວກໍໂອເຄ ກໍດີ. ກະຢ່າກິນຫວານຫຼາຍເດີ. ຕົວຂອງເຮົາເອງເນາະ ມັນກະບໍ່ແມ່ນວ່າອົດອາຫານ ຫຼືວ່າມີຫຍັງເຮັດວຽກໜັກຫຼາຍ. ອັນນັ້ນເຮັດວຽກໜັກຫຼາຍກໍແມ່ນເຫດຜົນໜຶ່ງ ເພາະວ່າເຮົາເຄື່ອນໄຫວຕະຫຼອດ ມັນກໍຄືກັນກັບການອອກກຳລັງກາຍ. ແຕ່ວ່າສ່ວນຫຼາຍເຮົາຈະບໍ່ໄດ້ກິນແບບພວກຫວານພວກຫຍັງ. ແຊບຢູ່ ແຊບຢູ່. ດຽວຊິພາອອກໄປເບິ່ງຂ້າງນອກ. ຢູ່ໃນຫ້ອງນອນເນາະ ອັນນີ້ລະບຽງຂ້າງນອກ. ໄດ້ຍິນຂ່າວວ່າມື້ວານນີ້ຢູ່ປະເທດລາວຝົນຕົກ, ສະນັ້ນຢູ່ແຄລິຟໍເນຍຝົນບໍ່ໄດ້ຕົກເນາະ. ໄດ້ຍິນແມ່ນຝົນຕົກໜັກຫຼາຍຢູ່ລາວ, ແຕ່ວ່າຢູ່ນີ້ມັນກໍມືດຄຶ້ມ ເພາະວ່າມັນໄດ້ຮັບອິດທິພົນມາຈາກເຂດອາກາດອັນມະຫາສະໝຸດປາຊີຟິກເນາະ. ກະຊິເທົ່ານີ້ກ່ອນ ຊິໄດ້ ຕອນນີ້ເນາະ ແມ່ນມີ ອັນນີ້ແມ່ນເດືອນ 5 ເດີ ວັນທີ 25 ເດືອນ 5 ຖາມວ່າອາກາດເປັນແນວໃດ? ເຢັນສະບາຍ. ຕອນຄ່ຳເນາະ ຕອນຄ່ຳຫັ້ນແມ່ນ ເວລາເຮົານອນ ບໍ່ມີແອ ບໍ່ໄດ້ເປີດແອ ບໍ່ໄດ້ເປີດພັດລົມ ນອນຕຸ້ມຜ້າຫົ່ມ ແລ້ວກະເສື້ອກັນໜາວໂຕໜຶ່ງ ເສື້ອກັນໜາວບາງໂຕໜຶ່ງ ນອນຕຸ້ມຜ້າຫົ່ມ ແລະກໍແມ່ນບໍ່ໄດ້ເປີດພັດລົມຫຍັງ ເຢັນສະບາຍ ເຢັນແບບອອກເຢັນແຮງ ແລະຕອນນີ້ກໍຮູ້ສຶກລົມພັດ ສັງເກດໄດ້ເສັ້ນຜົມເຮົາເນາະ ວ່າມີລົມພັດເນາະ ວ່າມີລົມພັດ. ເອົ້າ ຊິໄດ້ຂໍຕົວໄປກິນໄກ່ຕໍ່ກ່ອນ. ບາຍບາຍ.